ສະບາຍດີພີ່ນ້ອງທັງຝັ່ງໄທ ແລ້ວກະຝັ່ງລາວເດີພີ່ນ້ອງເດີ. ໄປເດີພີ່ນ້ອງ, ມື້ນີ້ຊິພາພີ່ນ້ອງໄປບ້ານສະໂລໃຫຍ່ ເມືອງຊະນະສົມບູນ ແຂວງຈຳປາສັກເຮົາພີ່ນ້ອງ. ເມືອຝາກລູກຊາຍເນາະ ຊິເມືອບ້ານຍ່າພີ່ນ້ອງ. ເບິ່ງແຕ່ທາງເຂົ້າ ທາງດິນແດງເນາະພີ່ນ້ອງເນາະ, ແຕ່ກະບໍ່ໄກດອກ ປະມານ 2 ກິໂລແມັດເນາະ ທາງດິນແດງເຮົາ. ພໍແຕ່ມາຮອດແມ່ຍ່າລາວໄປຫາໜໍ່ໄມ້ໄດ໋ພີ່ນ້ອງ. ມື້ນີ້ເພິ່ນວ່າຢາກແກງໜໍ່ໄມ້. ໂອ້ຍ ບໍ່ແມ່ນພີ່ນ້ອງ ເວົ້າຜິດ, ເພິ່ນວ່າຢາກເຮັດໝົກໜໍ່ໄມ້, ເພິ່ນກະເລີຍໄປຫາໜໍ່ໄມ້ພີ່ນ້ອງ. ສາວຫຼ້າກະຢາກກິນເຫັດເຜາະ. ໂອ້ຍ ພໍດີແດ່ແມ່ຍ່າລາວວ່າ ຢາກກິນເຂົ້າເມືອຫາແກງເດີ ເຫັດເຜາະຢູ່ໃນຕູ້ເຢັນວ່າຊັ້ນ. ວ້າຍ ໃຜຊິຖ້າເນາະ ມັນຂອງອະລ່ອຍຂອງແຊບຊ້ຳ. ນາງກະມາໂລດແລ້ວ ຈັດໄປຊິເຈົ້າ. ເຫັດເຜາະຫໍ່ໜຶ່ງ 20 ພັນ ພີ່ນ້ອງເບິ່ງຊ່ອຍຂ້ອຍແດ່ວ່າພໍກິນບໍ່. ແມ່ຍ່າລາວຊື້ໄວ້ເນາະ ກະຈະໄດ້ຢູ່ວັນສອງວັນນີ້ແຫຼະ. ແຕ່ວ່າມື້ນີ້ກະບໍ່ມີຄົນໄດ້ດອກພີ່ນ້ອງ, ຄັນວ່າເຂົາເຈົ້າໄດ້ຫຼ້າກະວ່າຊິຊື້ມາໄວ້ກິນຢູ່. ຫຼັງຈາກນັ້ນຫຼ້າກະມາທຳການລ້າງເດີພີ່ນ້ອງ, ຫິວເຂົ້າ 12 ໂມງແລ້ວກະຫິວເຂົ້າພີ່ນ້ອງ. ກະພໍດີມາແກງເຫັດເຜາະກິນເນາະ, ອາລາວກະມາດັງໄຟໃຫ້. ແກງແບບບ້ານໆເຮົານີ້ແຫຼະ ເກືອແປ້ງນົວປາແດກພີ່ນ້ອງເອີຍ, ໃສ່ບັກພິກບັກພາຍເນາະ, ໃສ່ຜັກຕິ້ວຜັກອີ່ຕູ່. ໂອ້ຍ.